ເຈົ້າ ສະບາຍດີ. ກະ ດຽວ ເຈົ້າ ສະບາຍດີເນາະ. ສຳລັບມື້ນີ້ກະມາພໍ້ກັນອີກແລ້ວເນາະ ກັບ ຄືເຮົາໄດ້ເກີ່ນໄວ້ວ່າເຮົາຊິມາສອນວິທີຫຼິ້ນແຜ່ນເກມ PS1 ຜ່ານ PS2 ຜ່ານ PlayStation 2 ເນາະ. ຈົນມື້ນີ້ເຮົາມາລອງເຄື່ອງຂອງ Slim ເພາະວ່າປົກກະຕິຂ້າພະເຈົ້າທີ່ວ່າໄດ້ລອງ ກ່ອນຊິມາເຮັດຄລິບ ກໍໄດ້ລອງສາມສີ່ເຄື່ອງແລ້ວວ່າມັນຫຼິ້ນໄດ້ແທ້ບໍ່. ເພາະວ່າຫຼາຍໆຄັ້ງທີ່ວ່າເຮົາເຄີຍລອງເນາະ ຕັ້ງແຕ່ຕົ້ນຈົນຈົບ, ແຕ່ວ່າທີ່ຈິງແລ້ວການທີ່ວ່າເຮົາຊິຫຼິ້ນຜ່ານຕົວນີ້ນະ ມັນມີທຣິກໜ້ອຍໜຶ່ງທີ່ວ່າຈະເຮັດໃຫ້ເຮົາເຂົ້າໄປຫຼິ້ນໄດ້ເນາະ. ແລກໆເນາະ ຂ້າພະເຈົ້າຈະລອງຈາກແຜ່ນທີ່ວ່າຫາກໍເບິ້ນສຳເລັດມື້ກີ້ນີ້ເນາະ ເປັນແຜ່ນ PS1 ເປັນເກມແຂ່ງໄກ່ ກໍລືມຊື່ລະ ພາສາອັງກິດຊື່ວ່າຫຍັງ? ຢ່າມັນເນາະ, ດຽວຊິໄປລອງ ຄັ້ງແລກຊິໄປລອງໃນຮູບແບບວິທີທີ່ມັນບໍ່ໄດ້ກ່ອນ ແລ້ວຈຶ່ງມາລອງວ່າວິທີທີ່ເຮັດໄດ້ມັນເປັນແບບໃດເນາະ. ດຽວຊິຍັດແຜ່ນເຂົ້າໄປເລີຍ. ຊິລອງວິທີທີ່ມັນບໍ່ໄດ້ກ່ອນ ຖ້າວ່າ ເບິ່ງໄປນຳກັນເນາະ ເບິ່ງໄປນຳກັນວ່າມັນຊິຜ່ານມາມັນເປັນຫຍັງ ເຮົາຄືເຮັດບໍ່ໄດ້ເນາະ ກ່ອນ. ໂອເຄ ຕອນແລກໆທີ່ວ່າເຮົາຫຼິ້ນ ມັນຈະເປັນລັກສະນະແບບນີ້ ມັນຈະບໍ່ສາມາດເຂົ້າໄປຫາ PS2 ໄດ້ເນາະ. ສະນັ້ນ ທຣິກຂອງມັນກໍຄືວ່າໃຫ້ເຮົາ ເມື່ອເຮົາເປີດໃໝ່ແລ້ວ ເປີດປຸ່ມບີບສອງຄັ້ງ ກໍຄືການດັບເບິນຄລິກໃນການເປີດເນາະ. ລອງໄປເຮັດເບິ່ງເນາະ ຄລິກໄວໆສອງບາດ ເພື່ອຈະເຮັດໃຫ້ ອັນນີ້ກໍບໍ່ແນ່ໃຈຄືກັນວ່າມັນເປັນທຣິກຂອງມັນບໍ່ ຫຼືວ່າທາງ Sony PS2 ເພິ່ນຕັ້ງໃຈຢາກໃຫ້ເປັນແບບນີ້ເນາະ. ກໍຄືກົດປຸ່ມເປີດສອງເທື່ອ ເວລາເຮົາເປີດເນາະ ມັນຈະລັນເຂົ້າມາຫາໜ້າຕາຂອງ PlayStation 1 ທີ່ເຮົາຄຸ້ນເຄີຍກັນເນາະ. ອັນນີ້ທຣິກນີ້ເອົາໄວ້ໄດ້ທຸກໜ່ວຍບໍ່? ສຳລັບແອດມິນ ຫຼືວ່າຂ້າພະເຈົ້າໄດ້ລອງເຮັດມື້ກີ້ຫຼາຍໆເຄື່ອງ ສີ່ຫ້າເຄື່ອງ ແປວ່າເຮັດໄດ້ເບິດທຸກເຄື່ອງເນາະ ສາມາດປະສົບຜົນສຳເລັດ. ກໍບໍ່ມີເຄື່ອງໃດທີ່ວ່າຫຼິ້ນບໍ່ໄດ້. ຖ້າສຳລັບເຄື່ອງໃດທີ່ວ່າມັນອ່ານແຜ່ນໄດ້ ມັນກໍສາມາດເຮັດໄດ້ໝົດທຸກເຄື່ອງເນາະ. ອັນນີ້ເຮົາກໍຊິມາລອງຫຼິ້ນໃຫ້ເບິ່ງວ່າມັນຫຼິ້ນໄດ້ແທ້ບໍ່ ມັນແບບໃດ ມັນເປັນຄື PS1 ເປັນລະບົບຄື PS1 ເບິດເລີຍເນາະເຈົ້າ. ແຕ່ວ່າບັນຫາກໍຄືວ່າເຮົາຕ້ອງໄດ້ໄປຫາເຊບ PS1 ມາຫຼິ້ນເນາະ ຖ້າວ່າລູກຄ້າຜູ້ໃດຢາກຫຼິ້ນ ຢາກເຊບ. ແຕ່ຖ້າວ່າບໍ່ຊີຣຽສ ຢາກເອົາໄປຫຼິ້ນຊື່ໆ ໄປຫຼິ້ນຄາຍຄຽດອີ່ຫຍັງ ກະບໍ່ຈຳເປັນຕ້ອງເຊບກໍໄດ້. ແຕ່ວ່າສິ່ງສຳຄັນກໍຄືຮ້ານເຮົາມີຂາຍເນາະ ເຊບ ແລ້ວກະແຜ່ນ PS1 ທີ່ເຮົາຄິດຮອດກັນ ມີເບິດທຸກແຜ່ນ ມີຄົບທຸກແຜ່ນ ຂໍແຕ່ວ່າເອົາຮູບເອົາຫຍັງມາໃຫ້ພວກເຮົາ ພວກເຮົາໂຫຼດເຮັດໃຫ້ເນາະ. ອັນນີ້ເຮົາກໍລອງຈາກເກມແຂ່ງໄກ່ ເກມອີ່ຫຍັງຕ່າງໆ ທີ່ມັນໂດ່ງດັງໃນຍຸກນັ້ນຫັ້ນນະເຈົ້າ. ໂອເຄ ກະມື້ກີ້ນີ້ຂ້າພະເຈົ້າກໍໄດ້ລອງຫຼິ້ນເບິ່ງ ກໍຖືວ່າບໍ່ສະດຸດເນາະ ຫຼິ້ນໄປໄດ້ເລື້ອຍໆ ປົກກະຕິ ຄືເຮົາຫຼິ້ນ ອາລົມຄືເຮົາຫຼິ້ນ PS1 ເລີຍ ໂດຍທີ່ວ່າລືມໄປເລີຍວ່າອັນນີ້ແມ່ນ PS2 ນະ ແບບມັນກະໄຫຼລື່ນ ບໍ່ໄດ້ມີຫຍັງເສຍຫາຍ ບໍ່ໄດ້ມີແບບວ່າຫຼິ້ນໄປແລ້ວມັນສະດຸດ ມັນຄ້າງ ບໍ່ເລີຍ. ກໍນັ້ນກໍຂຶ້ນນຳຫົວອ່ານຂອງພວກເຮົາເນາະ. ສະນັ້ນ PS2 ທີ່ຜ່ານມາ ບໍ່ຮູ້ວ່າທຸກຄົນຮູ້ແລ້ວບໍ່ ຜູ້ໃດຮູ້ແລ້ວກະຈັ່ງໃດວະ ບອກຕໍ່ໆກັນໄປແດ່ກໍດີເນາະ ຫຼືວ່າຜູ້ໃດບໍ່ຮູ້ເນາະ ຫຼືວ່າຫາກໍຮູ້ນຳແອດມິນເອງ ກະບໍ່ເປັນຫຍັງ ກະໄປບອກໝູ່ຕໍ່ ຫຼືວ່າຜູ້ໃດຮູ້ແລ້ວກະບໍ່ເປັນຫຍັງເນາະ ກະເຂົ້າມາເບິ່ງແລກປ່ຽນບົດຮຽນກັນເນາະ. ຜູ້ໃດຮູ້ມາກ່ອນ ແຕ່ຄືຂ້າພະເຈົ້າກະຫາກໍຮູ້ຫວ່າງໜຶ່ງນີ້ເນາະ ຫວ່າງທິດກ່ອນນີ້ ແຕ່ວ່າກໍແລກໆກໍບໍ່ໝັ້ນໃຈວ່າມັນໄດ້ທຸກເຄື່ອງບໍ່ ແລ້ວກໍລອງເບິ່ງຫຼາຍໆເຄື່ອງ ແຕ່ວ່າຫຼາຍໆເຄື່ອງທີ່ວ່າເຮົາລອງມັນກໍປະສົບຜົນສຳເລັດເນາະ ໂດຍທີ່ວ່າບໍ່ມີຫຍັງຕົກຫຼົ່ນເນາະ. ສະນັ້ນດຽວເຮົາຊິລອງອີກແຜ່ນໜຶ່ງ ອີກແຜ່ນໜຶ່ງໃຫ້ເບິ່ງເນາະ ວ່າມັນຫຼິ້ນໄດ້ທຸກແຜ່ນແທ້ບໍ່ເນາະ. ສຳລັບແຜ່ນດຳນີ້ແຮ່ງຫຼິ້ນງ່າຍເລີຍເນາະ ສຳລັບແຜ່ນ ອັນນີ້ເຮົາຊິຫຼິ້ນຂອງແຜ່ນຂອງ Joker ເປັນເກມ Twist Twice ອັນໃດອັນໜຶ່ງນີ້ແຫຼະ ເຮົາກໍບໍ່ໄດ້ສົນຄ່າອ່ານຊື່ ມັນຈະເປັນເກມ Joker ລົດຖັງນະ. ດຽວເຮົາຊິລອງອີກແຜ່ນໜຶ່ງໃຫ້ເບິ່ງ. ສຳຄັນກໍຄືດັບເບິນຄລິກ ດັບເບິນຄລິກຕອນເປີດຫັ້ນນະລູກຄ້າ ກົດໄວໆສອງບາດ ກົດໄວໆສອງບາດ ມັນຈະເຂົ້າໄປຫຼິ້ນເປັນ PS1 ຖ້າເຮົາກົດບາດດຽວກໍຄືມັນຈະຫຼິ້ນແຜ່ນຂອງ PS2 ເນາະ. ຄັນມັນບໍ່ໄດ້ກໍລອງກົດໃໝ່ອີກຮອບໜຶ່ງເນາະ. ບາງເທື່ອຄັນເຮົາກົດບໍ່ຖືກຈັງຫວະອີ່ຫຍັງຕ່າງໆ ມັນກໍຊິບໍ່ໄດ້ກໍມີ ກໍແລ້ວແຕ່ຈັງຫວະທີ່ເຮົາກົດ. ໂອເຄ ໂຕນີ້ກໍໜ້າຈະຫຼິ້ນ ຖ້າວ່າມັນມັດມືດໆແບບນີ້. ໂອເຄ ນີ້ກໍເປັນເກມລົດຖັງເນາະ ແຕ່ວ່າ ບາງຄົນຊິງົງວ່າມັນຫຼິ້ນໄດ້ແທ້ບໍ່ ກໍລອງຊື້ສັ່ງແຜ່ນຈາກຮ້ານເຮົາຈັກແຜ່ນໜຶ່ງເນາະ ລອງໄປຫຼິ້ນລອງເບິ່ງ ຖ້າວ່າມັນຫຼິ້ນໄດ້ກໍຈຶ່ງຄ່ອຍມາສັ່ງໃໝ່ ສັ່ງໄປຫຼາຍໆແຜ່ນ ຫຼືວ່າມາຊື້ເຊບນຳພວກເຮົາ ແລ້ວກໍໄປຫຼິ້ນຕໍ່ໃນຮູບແບບຂອງ PS1 ໃຜທີ່ວ່າຄິດຮອດ ຢາກຫຼິ້ນເກມ PS1 ຢາກຫຼິ້ນເກມໃນໄວທີ່ເຮົາບໍ່ໄດ້ຫຼິ້ນດົນແລ້ວ ບໍ່ໄດ້ພໍ້ດົນແລ້ວ ກໍເອົານີ້ໄປຫຼິ້ນເນາະ ເຈົ້າ. ກໍຄືວ່າໄຫຼລື່ນເນາະ ຊາທີ່ວ່າເຮົາຫຼິ້ນມາ ກ່ອນເຮົາຊິມາເຮັດຄລິບ ເຮົາກໍລອງຫຼິ້ນກ່ອນແລ້ວວ່າມັນຫຼິ້ນໄດ້ແທ້ບໍ່ ມັນເປັນແບບນີ້ແທ້ບໍ່ ແຕ່ວ່າສະຫຼຸບຜົນອອກມາກໍຄືວ່າມັນຫຼິ້ນໄດ້ ຫຼິ້ນໄດ້ປົກກະຕິເລີຍ. ນັ້ນກໍຢາກມາແນະນຳໃຫ້ລູກຄ້າເນາະ ຜູ້ໃດທີ່ວ່າຄິດຮອດເກມໃນໄວເດັກຂອງພວກເຮົາ ກະສາມາດສັ່ງຈາກຮ້ານຕິວເຕີຂອງພວກເຮົາເນາະ. ອັນນີ້ກະເປັນການແນະນຳຈາກຮ້ານຕິວເຕີ ອັນນີ້ EP ໜ້າຈະເປັນ EP 6 ແລ້ວທີ່ວ່າເຮົາມີຄລິບດີໆແບບນີ້ອອກມາແນະນຳ ແລ້ວກະຫວັງວ່າທຸກຄົນຈະຖືກອົກຖືກໃຈເນາະ. ສຳລັບຜູ້ໃດທີ່ຮູ້ແລ້ວ ກະວ່າ ໂອ້ຍ ເປັນຫຍັງຄືຫາກໍຮູ້ນີ້ຫວາ ແມ່ນ ແອດມິນຫາກໍຮູ້ອີ່ຫຼີ. ວ່າຜູ້ໃດທີ່ຮູ້ແລ້ວກະຝາກແຊ ຝາກອີ່ຫຍັງໃຫ້ຄົນອື່ນໄດ້ຮູ້ນຳເນາະ ຊິໄດ້ແບ່ງປັນເກມກັນຫຼິ້ນ ໃນຊ່ວງທີ່ວ່າເຮົາຄິດຮອດເກມໃນຊ່ວງຍຸກເທົ່າໃດ 96 ອາດຈະບໍ່ແມ່ນ 90 ຈັດດອກເນາະ ບາງຄົນກໍມາຫຼິ້ນປີ 2000 ກໍມີ ກໍແລ້ວແຕ່ເນາະ. ອັນນີ້ກໍເປັນເກມຫຍັງ ລົດຖັງ ເຮົາເອີ້ນຕອນນັ້ນມັນລົດຈັອກເກີ ລົດຖັງອີ່ຫຍັງຕ່າງໆແຫຼະ ແຕ່ມັນຊື່ມັນແທ້ໆ ຂ້າພະເຈົ້າກໍບໍ່ຈື່ ບໍ່ໄດ້ອ່ານປານໃດ ຮູ້ແຕ່ວ່າເກມນີ້ເປັນເກມດັງໃນອະດີດເນາະ. ແຕ່ຖ້າສຳລັບຫຼິ້ນໃສ່ຈໍແກ້ວອີ່ຫຍັງຈະໄດ້ອາລົມຫຼາຍກວ່າເນາະ ສຳລັບ PS1 ຫຼືວ່າ PS2 ເນາະ. ອັນນີ້ກໍຂ້າພະເຈົ້າກໍບໍ່ໄດ້ຫຼິ້ນດົນລະເກມໂຕນີ້ເນາະ. ສຳລັບຜູ້ໃດທີ່ວ່າ ໂອ້ຍ ມັນຊິມີແຜ່ນຂາຍບໍ່ ຮ້ານເຮົາມີແຜ່ນຂາຍປົກກະຕິເລີຍເນາະ. ສຳລັບ PS1 ມີເບິດທຸກເກມເລີຍເນາະ ແຜ່ນໜຶ່ງກໍ 15,000 ກີບ ລາຄາບໍ່ໄດ້ແພງ ເປັນລາຄາເພື່ອໃຫ້ຄົນໄດ້ຄິດຮອດ ເພື່ອໃຫ້ຄົນໄດ້ຍ້ອນວານໆກັນມາຫຼິ້ນເນາະ. ສຳລັບຄລິບນີ້ກໍຂໍຂອບໃຈທຸກຄົນເນາະ ກົດໄລ ກົດ Subscribe ເປັນກຳລັງໃຈໃຫ້ຊ່ອງ Filter Gamer ໄດ້ເຮັດຄລິບດີໆອອກມາກ່ຽວກັບເກມໂຕນີ້ຕະຫຼອດໄປເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ເຂົ້າມາຕິດຕາມ. ສຳລັບໂຊກດີ.